ໄວໜຸ່ມສ້າງຝັນ, ສ້າງອາຊີບໂດຍການປູກການລ້ຽງ ເພື່ອຄວາມຫວັງອັນຍາວໄກ. ທຸກຢ່າງຈະໄປໄດ້ດີ ແລະ ຍືນຍາວ ຖ້າຄົນຮຸ່ນໜຸ່ມນ້ອຍເປັນຜູ້ຄິດຜູ້ຫາສ້າງດ້ວຍຕົວເອງ, ເພາະເຂົາເຈົ້າເຫຼົ່ານັ້ນເປັນຜູ້ທີ່ຍັງມີໂອກາດໄປສຶກສາຮຽນຮູ້ມາພັດທະນາໃຫ້ກ້າວໜ້າໄດ້ອີກໄກ. ຄະນະບໍລິຫານງານຊາວໜຸ່ມແຂວງອຸດົມໄຊ ໂດຍຮ່ວມກັບໂຄງການບໍລິການສົ່ງເສີມກະສິກຳຮອບດ້ານ ໃນກິດຈະກຳສົ່ງເສີມໄວໜຸ່ມເຂົ້າເຖິງວຽກເຮັດງານທຳ ແລະ ເປັນຜູ້ປະກອບການລິເລີ່ມໃນຂະແໜງກະສິກຳ ເພື່ອຊຸກຍູ້ເສດຖະກິດໃນຂົງເຂດຊົນນະບົດ ແລະ ສ້າງອາຊີບໃຫ້ໄວໜຸ່ມຜູ້ທີ່ດ້ອຍໂອກາດ ຜ່ານການຈັດຕັ້ງປະຕິບັດໃນໄລຍະແຕ່ປີ 2023 ຫາ 2024 ມີໄວໜຸ່ມພາຍໃນແຂວງອຸດົມໄຊເຂົ້າຮ່ວມກິດຈະກຳ ແລະ ໄດ້ຮັບທຶນສົ່ງເສີມຈາກໂຄງການບໍລິການສົ່ງເສີມກະສິກຳຮອບດ້ານ ລວມຈຳນວນ 22 ນ້ອງ, ຍິງແປດນ້ອງ, ເປັນມູນຄ່າທັງໝົດ 307,430,000 ກີບ. ມີໄວໜຸ່ມຫຼາຍນ້ອງສາມາດລິເລີ່ມທຸລະກິດຂະໜາດນ້ອຍຂອງຕົນ, ສາມາດສ້າງອາຊີບ, ມີລາຍຮັບເຂົ້າສູ່ຕົນເອງ ແລະ ຄອບຄົວຈຳນວນຫຼາຍນ້ອງ. ໃນວັນທີ 16 ພຶດສະພາ 2025 ຄະນະບໍລິຫານງານຊາວໜຸ່ມແຂວງອຸດົມໄຊ ຮ່ວມກັບສູນເຕັກນິກກະສິກຳນ້ຳຫີນ ໄດ້ລົງຕິດຕາມຊຸກຍູ້ການຜະລິດຂອງໄວໜຸ່ມຕົວແບບ ສະຫາຍ ຫຸມພັນ ປັນຍາໄລ ອາຍຸ 35 ປີ, ປັດຈຸບັນຢູ່ບ້ານກິ້ວຫຍາບ ເມືອງຮຸນ ແຂວງອຸດົມໄຊ, ສ້າງອາຊີບດ້ວຍການປູກການລ້ຽງແບບປະສົມປະສານ. ການລົງຕິດຕາມຊຸກຍູ້ໃນຄັ້ງນີ້ ພາຍໃຕ້ການນຳພາຂອງສະຫາຍ ສົມໃຈ ແກ້ວວັນຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງອຸດົມໄຊ, ສະຫາຍ ຈັນທອງ ຕະວະນິກອນ ຫົວໜ້າສູນເຕັກນິກກະສິກຳນ້ຳຫີນ, ມີຜູ້ປະສານງານຂອງໂຄງການບໍລິການສົ່ງເສີມກະສິກຳຮອບດ້ານ ຂັ້ນແຂວງ, ຂັ້ນເມືອງ ແລະ ຄະນະບ້ານກິ້ວຫຍາບເຂົ້າຮ່ວມ. ຈຸດປະສົງການລົງເຮັດວຽກໃນຄັ້ງນີ້ ແມ່ນເພື່ອເປັນການຕິດຕາມຊຸກຍູ້ການຜະລິດຂອງໄວໜຸ່ມຕົວແບບຂອງຊາວແຂວງອຸດົມໄຊ ໃຫ້ເຫັນເຖິງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຂອງຊາວໜຸ່ມຜູ້ໄດ້ຮັບທຶນ ພາຍຫຼັງນຳໄປຈັດຕັ້ງປະຕິບັດ. ຈາກນັ້ນ, ສະຫາຍ ຫຸມພັນ ປັນຍາໄລ ກໍໄດ້ນຳພາທີມງານທ່ຽວຊົມກິດຈະກຳ ເຊິ່ງປະກອບມີ ການຈັດການລະບົບນ້ຳ, ການສ້າງອ່າງເກັບນ້ຳຄືນເຂດເນີນສູງ, ການນຳໃຊ້ລະບົບໄຟຟ້າແສງຕາເວັນ, ການປູກພືດ, ຜັກ, ໄມ້ໃຫ້ໝາກ, ທັງເປັນການຮັກສາປ່າໃຫ້ມີສັດສາວາສິ່ງມາອາໄສຢູ່ ແລະ ການລ້ຽງສັດ ເຊັ່ນວ່າ ໄກ່, ແບ້, ງົວ, ໝູ ແລະ ປາຕະຫຼອດປີ ເພື່ອສະໜອງໃຫ້ຕະຫຼາດ, ເຊິ່ງປັດຈຸບັນສາມາດສ້າງລາຍຮັບປີໜຶ່ງບໍ່ຕ່ຳກວ່າ 30 ລ້ານກວ່າກີບ ແລະ ຄາດວ່າໃນປີຕໍ່ໆໄປຈະມີລາຍຮັບເພີ່ມຂຶ້ນຈາກການຂາຍເບ້ຍໄມ້ ແລະ ຜົນຜະລິດ. ສະຫາຍຍັງໃຫ້ຮູ້ອີກວ່າ ການສ້າງເສດຖະກິດຄອບຄົວແມ່ນຕ້ອງຮູ້ຈັກການແບ່ງເວລາໃຫ້ເໝາະສົມ, ຕ້ອງຮູ້ຈັກປະຢັດມັດທະຍັດ, ບໍ່ຫຼິ້ນກິນຟຸມເຟືອຍ, ລາຍຈ່າຍບໍ່ໃຫ້ເກີນລາຍຮັບ, ຈຶ່ງຈະສາມາດອອມເງິນໄດ້ ແລະ ມີທຶນຂະຫຍາຍກິດຈະກຳຕໍ່ໄປ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.